ໂອເຄ ພີ່ນ້ອງເອີຍເນາະ ກໍຊິໄດ້ເຖິງເວລາມອບເງິນມອບຄຳແລ້ວ ພີ່ນ້ອງເນາະ. ໃນຈຳນວນເງິນ 10 ລ້ານເນາະ ຫຼືວ່າ 500 ດອນລາ ພີ່ນ້ອງເອີຍ ເປັນເງິນບາດກໍປະມານ 15,000 ບາດເນາະ ຈາກອັນແມ່ພົມໄມໂກ ຈາກທາງ USA ເນາະ ກໍໄດ້ສົມທົບສ້າງວັດວາອາຮາມນີ້ແຫຼະ ພຸດທະສິມມາ ທາງບ້ານດົງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ແລະກະຊິໄດ້ມອບໃຫ້ທາງອັນເຖົ້າແກ່ນາຍໂຮມນີ້ແຫຼະ ທາງໃນບ້ານນີ້ເນາະ ເອົາຂັນມາ ແລ້ວກະໃຫ້ນັບເບິ່ງກ່ອນເດີ 10 ລ້ານ ນັບເບິ່ງກ່ອນ. ເອົາແລ້ວ ນັບກ່ອນ. ນັບກ່ອນ. ສາມ ສີ່ ຫ້າ ຫົກ ທຳພິທີ ແປດ ເກົ້າ 10 ຄົບແລ້ວເນາະ. ຄົບເນາະ. ອັນນີ້ກະເປັນງວດ ຄືວ່າສິມເຮົານີ້ເສັດສິ້ນເບິດເລີຍເນາະ. ແມ່ນ. ໂດຍ ຖືວ່າແລ້ວ ບາດຖືວ່າສຳເລັດແລ້ວເນາະ. ສຳເລັດ. ຖືວ່າສຳເລັດແລ້ວ. ອັນນີ້ ຖືວ່າແຕ້ມຮູບ ແຕ້ມຮູບ ແລ້ວກໍຝາເພດານ ຝາເພດານ ຝາເພດານ ທັງແຕ້ມຮູບເນາະ ຖືວ່າ ໄດ້ຮັບແລ້ວເນາະ. ແລ້ວເນາະ ຖືວ່າໄດ້ ສຳເລັດແລ້ວເນາະ. ເງິນຄ່າສ້າງ ແມ່ນ ເງິນຄ່າສ້າງ. ແມ່ນ ເງິນຄ່າສ້າງ. ເງິນຄ່າສ້າງຫັ້ນແຫຼະ ຈັ່ງວ່າ ເງິນຄ່າສ້າງຫັ້ນແຫຼະ. ແມ່ນຫຍັງກໍແມ່ນ ຂອງເພິ່ນເອົາມາໃຫ້ແຕ່. ແມ່ນ. ໂດຍ. ເພິ່ນມອບແລ້ວເງິນ. ເຖົ້າແກ່ນາຍໂຮມນາຍບ້ານ ພ້ອມໜ້າພ້ອມຕາໝົດ ສິດຫ້ອຍໜໍ່ໃຫຍ່ ໝົດບ້ານດົງຫວາຍເຮົານີ້ແຫຼະເນາະ ໄດ້ຮັບແລ້ວ. ແມ່ນ ແມ່ນ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍເນາະ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາເນາະ. ມື້ນີ້ກະເບົາຫຼ້າມີໂອກາດເນາະ ໄດ້ມາເປັນສະພານບຸນໃຫ້ທາງອັນແມ່ພົມ ໄມໂກ ຈາກທາງ USA ຄືເກົ່າ ພີ່ນ້ອງເນາະ ເພາະວ່າເພິ່ນສ້າງວັດແຫ່ງນີ້ເນາະ ພີ່ນ້ອງເນາະ ຫຼືວ່າເພິ່ນຊ່ວຍສົມທົບສ້າງວັດ ພີ່ນ້ອງເອີຍເນາະ ກໍເປັນການສ້າງສິມເນາະ ພີ່ນ້ອງເນາະ. ມື້ນີ້ກໍເປັນເງິນລັອດສຸດທ້າຍເນາະ ເພິ່ນທີ່ວ່າທາງສິມແລ້ວແຫຼະເນາະ ພີ່ນ້ອງເນາະ ກໍເປັນ ຖ້າຕີເປັນເງິນບາດກໍຊິຖືກຢູ່ປະມານ 10,000 ພີ່ນ້ອງເນາະ. ເພິ່ນກໍຝາກມາປະມານ 500 ດອນລາ ພີ່ນ້ອງເນາະ ກະເພິ່ນກໍຝາກມາເຜື່ອນຳແດ່ເນາະ ພີ່ນ້ອງເອີຍ ເພື່ອໃຫ້ທາງອັນຍາພໍ່ນຳແດ່ເນາະ ທັງ 500 ບາດ ແລ້ວກໍຈະໃຫ້ທາງສິລະວັດນຳແດ່ 500 ບາດເນາະ ພີ່ນ້ອງເນາະ. ກໍເປັນປັດໄຈຂອງເພິ່ນນັ້ນແຫຼະ ພີ່ນ້ອງ ທີ່ວ່າຈຸດປະສົງຂອງເພິ່ນເນາະ ໃຫ້ທາງເບົາຫຼ້າໄດ້ມາມອບໃຫ້ທາງວັດນີ້ແຫຼະ ພີ່ນ້ອງເນາະ. ນີ້ແຫຼະ ແລ້ວກະມື້ນີ້ກະທາງເຖົ້າແກ່ນາຍໂຮມເນາະ ອຳນາດການປົກຄອງເພິ່ນກະມາເຕັມໃນວັດ ພີ່ນ້ອງເອີຍເນາະ. ນີ້ທາງອັນຍາພໍ່ເພິ່ນກະເລີ່ມສັນເຂົ້າແລ້ວ. ດຽວທາງເບົາຫຼ້າກະຊິໄດ້ໄປເບິ່ງໃນສິມກ່ອນ ພີ່ນ້ອງເອີຍ. ອັນນີ້ກະທາງອັນນາຍບ້ານເພິ່ນ ສະບາຍດີເດີທຸກຄົນເດີ. ສະບາຍດີ ສະບາຍດີ. ສະບາຍດີ. ໜາວເນາະ. ໜາວນະ. ທາງນາຍບ້ານ ໜາວແຮງ. ໜາວແຮງເນາະ ເປັນ ໜາວກວ່າຢູ່ອັນສະຫະລັດ. ໂອ້ ໜາວ ໂອ້ ສະຫະລັດອັນນ່າ ມີສະໂນຕົກໄດ໋ ອັນຫິມະຕົກຫຼາຍໄດ໋. ຢາກສອບຖາມທາງນາຍບ້ານເນາະ ວ່າຄືອັນນີ້ແລ້ວເບິດແລ້ວເນາະ ອັນຝາເພດານເນາະ ເພາະວ່າມາມື້ນີ້ກະຊິໄດ້ອັນມອບເບິດເລີຍ ເງິນໃນສ່ວນທີ່ເຫຼືອ. ໄປ ພາໄປເບິ່ງເນາະ ໄປ ພາໄປເບິ່ງແດ່ວ່າ ເບິ່ງຝາເພດານ. ຝາເພດານແມ່ນແຫຼະ ເພາະວ່າເພິ່ນກໍຢາກຮູ້ເດ້ວ່າ ອັນແລ້ວແບບໃດ ເຮັດແບບໃດຫັ້ນນະເນາະ. ອັນນີ້ກໍຄື ນີ້ພີ່ນ້ອງເອີຍ ນີ້ເນາະ ທີ່ຜ່ານມາເພິ່ນກະອັນໄດ້ຊື້ຊຸ້ມນີ້ແຫຼະ ຄືວ່າໄດ້ສ້າງຊຸ້ມນີ້ເນາະ ພີ່ນ້ອງເນາະ ທາງແມ່ພົມໄມໂກນີ້ ພີ່ນ້ອງເອີຍ. ນີ້ຊື່ເພິ່ນກະແມ່ນເບິດເລີຍສີ່ດ້ານ ພີ່ນ້ອງເອີຍເນາະ. ແລ້ວກໍໄດ້ສ້າງຝາເພດານນຳແດ່ເນາະ. ນີ້ແມ່ພົມໄມໂກສີ່ດ້ານ. ນີ້ສີ່ດ້ານ ພີ່ນ້ອງເອີຍ. ສີ່ດ້ານ. ພໍດີຫົກດ້ານເລີຍ ເພິ່ນໄດ້ສ້າງຊຸມມາເນາະ ແລ້ວກະຕໍ່ມາແລ້ວກະໄດ້ສ້າງຝາເພດານເນາະ ພີ່ນ້ອງເນາະ. ນີ້ ໄດ້ສ້າງຝາເພດານ ແລ້ວກະໄດ້ທາສີເນາະ ທາສີ ແລ້ວໄດ້ແຕ້ມຮູບ ນີ້ພີ່ນ້ອງ ໂອ້ ງາມເນາະ ນີ້ພີ່ນ້ອງ ກະມີຊື່ເພິ່ນນຳພີ່ນ້ອງເອີຍ ນີ້ ຊື່ເພິ່ນນີ້ ສັດທາສ້າງຝາເພດານເນາະ ແມ່ພົມໄມໂກ USA ແກນຊັດ CB ໄຮ ໂອໄຮໂອເນາະ ແມ່ນ ສາທຸພີ່ນ້ອງເອີຍນີ້. ເຮົາແຕ້ມແຕ່ດອກບົວນີ້ເນາະ ແມ່ນ ແຕ້ມແຕ່ດອກບົວ ດອກບົວ ແຕ່ວ່າລາຍຂ້າງນອກເພິ່ນບໍ່ເສີມໃຫ້ເຮົາບໍ່? ຮະ? ລາຍຂ້າງນີ້ບໍ່ເສີມບໍ່? ບໍ່ໄດ້ ບໍ່ເສີມ. ອໍ ບໍ່ໄດ້ເສີມເນາະ ມີແຕ່ທໍ່ນີ້ເນາະ. ແມ່ນ. ນີ້ ດອກບົວນ້ອຍ ດອກບົວໃຫຍ່ ດອກບົວນ້ອຍ ດອກບົວໃຫຍ່ ເປັນດອກບົວນ້ອຍ ດອກບົວໃຫຍ່. ກະຊິປະມານນີ້ລະເນາະ. ແມ່ນ. ນີ້ເນາະພີ່ນ້ອງ ຄືວ່າແລ້ວເບິດແລ້ວເນາະ ຂ້າງໃນກະເນາະ. ແມ່ນໆ ຄືວ່າ ແລ້ວເບິດ ສົມບູນແບບເລີຍ. ກະມີແຕ່ວ່າທາງວັດເຮົານີ້ ຊິໄດ້ເຮັດບຸນຕໍ່ໄປນັ້ນບັດນີ້ເນາະ. ແມ່ນ. ສະຫຼອງສິມແມ່ນບໍ່? ສະຫຼອງ ສະຫຼອງສິມກະແມ່ນ ມອບຄືນ ເພາະວ່າເຮົາບູລະນະຄືນໃໝ່. ຖ້າເກີດວ່າເພິ່ນວ່າຊິສ້າງ ຊິຊື້ຜ້າອີກອົງໜຶ່ງມາໃສ່ໃນນີ້ ຍັງຊິໄດ້ບໍ່? ຜ້າອົງໃຫຍ່ ເພາະວ່າມີແລ້ວອົງໜຶ່ງ ຄັນຊື້ມາກະຊິວ່າຢູ່ອັນພຸ້ນແຫຼະ ຢູ່ອັນຫໍຜ້າທີ່ເຮົາສ້າງໄວ້ຍັງບໍ່ມີ. ອໍ ຖ້າເປັນຈຸດປະສົງເພິ່ນຢາກໄວ້ໃນເດ ຊິໄດ້ບໍ່? ຖ້າວ່າໄດ້ບໍ່ໄດ້ກະບອກເພິ່ນຕອນນີ້ເລີຍກະໄດ້. ຖ້າຈຸດປະສົງ ອັນນີ້ມັນເປັນຈຸດປະສົງຂອງເພິ່ນ ຍັງຕ້ອງຖາມທາງອົງຍາພໍ່ອີກເທື່ອໜຶ່ງ ເລື່ອງເຮົາກະຍັງບໍ່ ເນາະ ບາງເທື່ອເຮົາກະບໍ່ຮູ້ຈຸດປະສົງຂອງເພິ່ນແມ່ນບໍ່ແລະ? ຖ້າວ່າໃຫຍ່ກະຊິເປັນອົງນ້ອຍ ອົງໃຫຍ່ ເພາະວ່າເຕັມ. ອໍ ອົງໃຫຍ່ເຕັມແລ້ວເນາະ. ແມ່ນ. ອົງໃຫຍ່ນີ້ລາຄາເທົ່າໃດນີ້? ອົງໃຫຍ່ນີ້ ອົງໃຫຍ່ນີ້ແມ່ນ 30,000. ອົງໃຫຍ່ສຸດນີ້ນະ? ແມ່ນ ແຕ່ຕ້ອງຖາມຍາໂຮງອີກເທື່ອໜຶ່ງເດີ. ອັນນີ້ມັນເປັນຜ້າຫີນຫຼືຜ້າຫຍັງນີ້? ຫີນໂດຍສະເພາະ. ຄັນຜ້າອັນປູນອັນທີ່ວ່າເຮົາປັ້ນແບບທຳມະດາ ຊິລາຄາ ອັນນີ້ ຫີນກໍ່ມາໂດຍສະເພາະເລີຍ. ເພິ່ນກະຢາກໄດ້ສ່ຳນີ້ແຫຼະ ລັກສະນະນີ້ແຫຼະ. ຜ້າຫີນມັນແພງ ແລ້ວເຮົາສັ່ງໄວ້ເປັນສອງສາມເດືອນໄດ້ຈັ່ງໃດ. ຖ້າເປັນຜ້າປູນນະມັນຊິງ່າຍ ເຂົາເຈົ້າຊິປັ້ນໄວ້ໃຫ້ໄປບູຊາເອົາໂລດ. ໂຕນີ້ຕ້ອງໄດ້ໄປສັ່ງວ່າ ອໍ ອັນນີ້ເຂົາຜ້າແກະສະຫຼັກເນາະ ຜ້າຫີນອ່ອນ. ແກະສະຫຼັກຜ້າຫີນອ່ອນ. ອໍ ຖ້າເປັນຜ້າເຮັດຫຼໍ່ໃສ່ໂຮງໃສ່ລາງ ມັນຊິໄວ ມັນຊິມີຕາມຫ້າງໆ ຕ້ອງໃຫ້ໄປບູຊາເອົາ. ອໍ ອັນນີ້ຕ້ອງສັ່ງ ສັ່ງແກະສະຫຼັກເນາະ. ແມ່ນ ຕ້ອງແກະສະຫຼັກ. ອັນນີ້ 30,000 ບາດເນາະ. ແມ່ນ. ໂອ້ ທຳມະດາພີ່ນ້ອງ ກະບໍ່ແພງເນາະ. ເພາະວ່າມັນເປັນຫີນແກະສະຫຼັກ ໃຊ້ເວລາ. ເພິ່ນກະຢາກໄດ້ອົງສ່ຳນີ້ແຫຼະວ່າ ເຂົາວ່າຄິດວ່າພໍແລ້ວກະຈັ່ງວ່າກັນໃໝ່ອີກ ເພິ່ນກະຊິເຮັດໄປຢ່າງອື່ນ ເພິ່ນກະຊິ ອົງນ້ອຍຄືວ່າຊິບໍ່ແພງ ອົງນ້ອຍຫຼືອົງໃຫຍ່ນີ້ຕ້ອງໄດ້ສັ່ງຈອງເລີຍ ຢ່າງໜ້ອຍນີ້ 2 ມາ 3 ເດືອນນີ້ແຫຼະ. ເພາະວ່າເຮົາໄດ້ສັ່ງຈອງໄວ້ ເພາະວ່າມັນເປັນອັນຫີນ ເພື່ອຊິແກະໄດ້ເດ້. ໂດຍ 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 ໂດຍ. ເພື່ອເຮົາຊິໄດ້ແກະໄດ້ ເນາະ. ເຮົາໄປສັ່ງຈອງ. ຖືວ່າສິມນີ້ເສັດສົມບູນເນາະ. ແມ່ນ. ເສັດສົມບູນ. ສຳລັບແບບ 100% 100% ເນາະ. ແມ່ນ. ກະຖ້າຕໍ່ໄປນີ້ ຖ້າຊິສ້າງນີ້ມີຫຍັງແດ່ໃນວັດນີ້? ກະຊິເປັນອັນ ສີຕົວທາງນອກ ຕົວທາງທີ່ເປັນນອນທາງ ເປັນປະຕູໂຂງຫັ້ນແຫຼະ. ຕໍ່ໄປກະຊາວບ້ານກຳລັງຊິພາກັນສ້າງນີ້ເປັນປະຕູໂຂງເນາະ. ແມ່ນ. ອັນນີ້ກະເປັນຈຸດປະສົງຂອງເພິ່ນ ເພິ່ນຢາກໄດ້ຜ້າແຫຼະ ແຕ່ບໍ່ຮູ້ວ່າເພິ່ນຊິໃສ່ ຢາກໃສ່ຈຸດໃດຫັ້ນນະເນາະ. ຕອນນີ້ເຮົາຕ້ອງຖາມເພິ່ນໂດຍຕົງ ເພາະວ່າຖ້າຈຸດປະສົງເພິ່ນຢາກໃສ່ໃນບ່ອນໃດນະ ເຮົາກະຊິໄດ້ບອກລາຍລະອຽດເພິ່ນວ່າ ໃນນີ້ມັນ ສາມາດໃສ່ບ່ອນ ອັນ ຖານພະບ່ອນໃດບ່ອນໃດໄດ້ນະ. ແຕ່ວ່າເຮົາຢາກ ຫຼືວ່າ ຄັນພະທາງອັນວັດນີ້ກະຄືຢາກໃສ່ຢູ່ສາລາທີ່ເຮົາສ້າງໄວ້ ສາລາທີ່ ເພາະວ່າເຮົາຍັງບໍ່ມີເດ້ ເພາະວ່າຢູ່ນີ້ເຮົາໄດ້ມີແລ້ວ ຖ້າວ່າຢູ່ນີ້ໄດ້ ອັນນີ້ແລ້ວ ຢາກໃສ່ຢູ່ນີ້ໄດ້ບໍ່ ໄດ້ຢູ່ ແຕ່ວ່າທາງນອກມັນບໍ່ມີ ເຮົາກໍຢາກໄດ້ໃສ່ຢູ່ສາລາຫັ້ນ ສາລາທີ່ເຮົາສ້າງ ໂອເຄ ເພາະວ່າຍັງຂາດທາງອັນພະ ເພາະວ່າຍັງບໍ່ມີ ແລ້ວກໍຍັງບໍ່ມີປັດໄຈທີ່ວ່າຊິອັນ ໂອ້ ສາລາຂ້າງນອກເນາະ ແມ່ນ ເຮົາໄດ້ສ້າງໄວ້ແລ້ວວ່າ ຖ້າມີສັດທາ ທີ່ຜູ້ທີ່ໃດທີ່ຢາກບູຊາພະມາໃສ່ວັດເຮົາ ແລ້ວເຮົາຊິໄວ້ຢູ່ຫັ້ນ ເພາະວ່າເຮົາຕ້ອງການ ມັນມີສາລາວັດ ອັນນັ້ນສາລາພະໄວ້ຢູ່ແລ້ວເນາະ ເພິ່ນສ້າງໄວ້ແລ້ວເນາະ ສ້າງແລ້ວ ແຕ່ວ່າຍັງບໍ່ມີພະ. ໂອ້ ໄດ້ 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 ເພາະວ່າເຮົາຍັງຕ້ອງການແນວນັ້ນ ຄືວ່າເລື່ອງຂອງພະນີ້ໃສ່ໃສກໍໄດ້ເບິດເນາະ. ແມ່ນ ແມ່ນໆໆ ເພາະວ່າຢູ່ໃນອັນພຸດທະສີມານີ້ ທາງອັນອອກຕົນຍາດໂຍມແລ້ວຊິຂຶ້ນມາບໍ່ໄດ້ ຊິຂຶ້ນມາໄດ້ຕັ້ງແຕ່ທາງອັນສິລະວັດ ຫຼືວ່າທາງອັນ ອັນນີ້ເປັນພະປະທານຕົວນີ້ເນາະ. ແມ່ນ ແລະທາງອັນ ເວົ້າງ່າຍໆວ່າຈະຂຶ້ນມາໄດ້ແຕ່ສິລະວັດ ຂຶ້ນມາໄດ້ແຕ່ສິລະວັດ ແລະຂຶ້ນມາໄດ້ແຕ່ຜູ້ຊາຍ ເວົ້າງ່າຍເນາະ ທາງພຸດ ທາງສາສະໜາເຮົາຫັ້ນນະ. ໂດຍ ຜູ້ຍິງລະຂຶ້ນມາບໍ່ໄດ້ໃນພຸດທະສີມາ ກາບໄຫວ້ບໍ່ໄດ້ ກາບໄຫວ້ບໍ່ໄດ້ ແລະເລີຍວ່າໄຫວ້ຢູ່ຫັ້ນ ພໍໄດ້ອັນແມ່ອອກຫັ້ນໄດ້ມາກາບໄຫວ້. ໂດຍ ໂດຍ ຄັນຢູ່ຊີ້ລະຖືວ່າຂຶ້ນມາໄດ້ແຕ່ແມ່ອອກ ທີ່ຂຶ້ນມາໄດ້ບູຊາ ຫຼືວ່າໄດ້ກາບໄຫວ້ຢູ່ນີ້. ຖ້າແມ່ອອກລະຂຶ້ນມາບໍ່ໄດ້ເນາະ ທາງອັນສາສະໜາ ຫຼືວ່າທາງສາສະໜາພຸດ ເພາະວ່າອັນພຸດທະສີມາເຮົານີ້ໄດ້ຄອດແລ້ວ ສັ່ງແລ້ວ ສຳເລັດຮູບແລ້ວ ຖືວ່າແມ່ອອກລະຂຶ້ນມາບໍ່ໄດ້ ຂຶ້ນມາໄດ້ແຕ່ພໍ່ອອກ. ໂດຍ ໂດຍ ແລະເນາະ ຖືວ່າຢາກໄດ້ໄວ້ຢູ່ຫັ້ນ ແມ່ອອກກໍໄດ້ບູຊາໄດ້ ເປັນວັນສິນວັນພະ ຫຼືວ່າວັນຫຍັງທຳມະດາກໍໄດ້ກາບໄຫວ້ຢູ່ຫັ້ນ. ໂດຍ ໂດຍ ຖ້າພໍ່ອອກລະຂຶ້ນມາບູຊາກໍໄດ້ນີ້ນະ. ສະນັ້ນຈຶ່ງວ່າຢາກສ້າງສາລາໄວ້ແລ້ວ ຖືວ່າຢາກໄດ້ ພະເນາະ ພະໄວ້ຫັ້ນ ປະດິດສະຖານຢູ່ຫັ້ນເນາະ. ແມ່ນ ເອົ້າ ສະນັ້ນກໍຂອບໃຈທາງນາຍບ້ານທີ່ໃຫ້ອັນລະອຽດ ລາຍລະອຽດເນາະ ຈັ່ງວ່າອະທິບາຍໃຫ້ເຂົ້າໃຈແນວນັ້ນ ກ່ຽວກັບວ່າສ້າງພະໄວ້ຢູ່ຫັ້ນນະ. ໂດຍ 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 ເອົາ ວ່າຢາກໃຫ້ອັນອອກຕົນຍາດໂຍມກາບໄຫວ້ ຊິເປັນວັນສິນວັນພະ ຫຼືວ່າຊິເປັນງານບຸນ ກໍຊິໄດ້ກາບໄຫວ້ຢູ່ຫັ້ນ. ໂດຍ ຊິຂຶ້ນມາບໍ່ໄດ້ ຄືວ່າແຫຼະ. ໂດຍ ຄັນແມ່ອອກແລ້ວຂຶ້ນມາບໍ່ໄດ້ ຂຶ້ນມາໄດ້ແຕ່ພໍ່ອອກ. ໂດຍ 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 ທາງສາສະໜາພຸດເຮົາແຫຼະຖືແນວນັ້ນ. ໂດຍ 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 ເນາະ. ແມ່ນແລ້ວ ເຮົາກໍມີຫຼາຍອົງແລ້ວ ຢູ່ນີ້ ແລ້ວກໍຢາກໃຫ້ມີຢູ່ຫັ້ນອີກ. ໂອເຄ ໂອເຄ ເນາະ ກໍມີແຕ່ວ່າພຸ້ນແຫຼະ ເພິ່ນລວບລວມເງິນໄດ້ພຸ້ນແຫຼະ ຄຳວ່າເພິ່ນຊິຊື້ເນາະ ແຕ່ວ່າຖ້າເພິ່ນຍັງບໍ່ຊື້ກໍອາດຊິ ຫຼືວ່າໃນວັດເຮົານີ້ມັນຍັງ ອັນ ຊິມີສ້າງຫຍັງຕໍ່ໄປກະເບິ່ງໄປເນາະ ວ່າເພິ່ນຊິສ້າງຫຍັງຕໍ່ໄປກະແລ້ວແຕ່ປັດໄຈຂອງເພິ່ນ ແລ້ວແຕ່ຈຸດປະສົງຂອງເພິ່ນເນາະ. ຖ້າເພິ່ນບໍ່ສ້າງກະ ຫຼືວ່າເພິ່ນຊິພໍສ່ຳນີ້ກະເປັນຈຸດປະສົງຂອງເພິ່ນເນາະ ເຮົາກະວ່າຫຍັງເພິ່ນບໍ່ໄດ້ເນາະ. ແຕ່ວ່າໂອເຄ ກະມີແຕ່ວ່າຊິມອບໃຫ້ເບິດເລີຍ ໃນຈຳນວນເງິນຢູ່ 15,000 ບາດແມ່ນບໍ່? ແມ່ນໆ ຖືວ່າສ້າງ ໄລ່ເບິ່ງດູເປັນເງິນກີບເທົ່າໃດ? ເພາະວ່າຕອນນີ້ມັນມີຢູ່ 10 ລ້ານ. ໄລ່ເປັນເງິນບາດບໍ່? ແມ່ນ ເດີ ເບິ່ງໄປໃຫ້ເພິ່ນໄລ່ ໄປໄລ່ເບິ່ງດູ. ໄລ່ເທົ່າໃດ? ໃຫ້ເພິ່ນໄລ່ ແມ່ນ ເຮົາກໍຊິໄດ້ມອບເລີຍ ແລ້ວກະມັນກໍຊິມີເງິນອັນອີກຈຳນວນ ສ່ວນທີ່ເຫຼືອກໍຊິໄດ້ມອບໃຫ້ທາງອັນຍາພໍ່ນຳແດ່ ແລ້ວກະທາງສິລະວັດນຳແດ່ເນາະ ເນາະ ປຶກສາກັນດູ. ຊິໃຫ້ເພິ່ນໄປປຶກສາກັນກ່ອນພີ່ນ້ອງເອີຍເນາະ. ກໍເປັນບັນຍາກາດຍາມເຊົ້າໆເນາະ ທາງອັນຄະນະບ້ານ ຫຼືເຖົ້າແກ່ແນວໂຮມເນາະ ເພິ່ນກະມາລວມຕົວກັນມາຮັບເງິນນີ້ແຫຼະພີ່ນ້ອງເອີຍເນາະ. ເປັນລັອດສຸດທ້າຍຈາກແມ່ພົມ ໄມໂກ ພີ່ນ້ອງເອີຍເນາະ. ແລ້ວກະທາງບ້ານເພິ່ນກະມີອັນການອັນຊິເອົາລູກເຮືອໄປແຂ່ງພີ່ນ້ອງເອີຍເນາະ ຫຼືວ່າທາງບ້ານໃກ້ຄຽງນີ້ເພິ່ນຈັດງານແຂ່ງຂັນເຮືອເນາະ ເຮືອພາຍພີ່ນ້ອງເອີຍ. ນີ້ກໍມີທັງອັນຊາວບ້ານເພິ່ນນີ້ພີ່ນ້ອງເອີຍ. ນີ້ພຸ້ນ ລູກເຮືອທາງໃນບ້ານນີ້ແຫຼະພີ່ນ້ອງ ເພິ່ນກໍຊິໄດ້ໄປແຂ່ງຂັນເນາະ ແຂ່ງຂັນກໍຊິໄດ້ຊ່ອຍເຫຼືອສູ່ເພິ່ນຄືກັນ ທາງວາລະກໍໄດ້ຊິໄດ້ອັນນ່າ ສະໜັບສະໜູນຖວາຍເດີພີ່ນ້ອງເອີຍເນາະ. ພີ່ນ້ອງເອີຍ ພີ່ນ້ອງເອີຍ. ອັນນີ້ຄື ອັນນ່າ ຊິໄດ້ໄປອັນນັ້ນເນາະ ອັນນ່າ ໄປແຂ່ງເຮືອແມ່ນບໍ່ ໃນບ້ານເຮົານີ້ແຫຼະເນາະ. ແມ່ນ. ອັນນັ້ນກໍຄືໄດ້ໄປຮ່ວມງານ ແມ່ນ ແຂ່ງຂັນເນາະ ໄປຮ່ວມງານແຂ່ງຂັນເຮືອຊ່ວງ ແຂ່ງຂັນຫົວເຊື່ອງຢູ່ບ້ານໃກ້ຊິດນີ້ເຮົານີ້ນະເນາະ. ບ້ານບຶງຊ້າງ. ເອີ ບ້ານບຶງຊ້າງ ພີ່ນ້ອງເອີຍເນາະ. ກໍຊິເພິ່ນກໍຊິໄດ້ເອົາເຮືອໄປແຂ່ງຂັນເນາະ. ເອີ ພີ່ນ້ອງເອີຍ ກະຊິໄດ້ຊ່ອຍສົມທົບເພິ່ນຈັກ 200,000 ພີ່ນ້ອງເອີຍ. ທາງວາລາກໍໄດ້ເບິ່ງ ອັນນະ ປະທານ ປະທານ ມາພີ້ກ່ອນ ມາພີ້ກ່ອນ ໃຫ້ລູກເຮືອ ມາພີ້ກ່ອນ. ນີ້ແຫຼະພີ່ນ້ອງເອີຍ ກະໃຊ້ທາງໃນບ້ານເດີ ສົມທົບເຂົ້າໄປໃນລູກເຮືອ. ເອົາ ອັນນີ້ຖືວ່າໄດ້ຮັບເງິນຈາກອັນບ່າວຫຼ້າເນາະ ໄປ ເປັນປັດໄຈຢູ່ ອາຊີບ 200,000 ກີບເນາະ ຖືວ່າມາສະໜັບສະໜູນເຮືອ. ຖ້າໄດ້ເຂົ້າຮອບອີກ ເຂົ້າຮອບແປດອີກ ຊິໃຫ້ອີກ ຖືວ່າໄດ້ຮັບ 200,000 ກີບ. ເອີ ເນາະ ເພິ່ນມາສະໜັບສະໜູນລູກເຮືອ. ເອີ ອັນນີ້ຊິໃຫ້ທາງອັນ ສິລະວັດ ສິລະວັດເພິ່ນໃຫ້ພອນ ໃຫ້ພອນ ໃຫ້ພອນ ໃຫ້ພອນບ່າວຫຼ້າເນາະ. 200,000 ກີບ ເພິ່ນໃຫ້ພອນໄປແລ້ວ. ເອົາ ໃຫ້ພອນບ່າວຫຼ້າໄດ້ບາດໜຶ່ງ. ບ່າວຫຼ້າຊັ້ນກໍວ່າ ຫຼ້າບ່າວຫຼ້າ. ເອົາ ບໍ່ເປັນຫຍັງດອກ ໄປອັນນັ້ນໂລດ ກໍມີແຕ່ວ່າ ເອີ ສະໜັບສະໜູນລູກເຮືອໃຫ້ເພິ່ນ ອັນນີ້ມື້ນີ້ ເພາະວ່າມີແຕ່ ຄ່າຢູ່ຄ່າກິນເຮືອ. ເອີ ສະໜັບສະໜູນເນາະ ໂດຍ ເອົາ ຂອບບຸນຂອບຄຸນຫຼາຍໆ ຂອບໃຈ. ຍາມເຈົ້າທຳການຄ້າເດີ ບ່າວຫຼ້າເອີຍ ຫາກຳໄລໃຫ້ໄດ້ງ່າຍເດີ. ເງິນກໍໃຫ້ໄດ້ຫຼາຍໆ ຍາມເຈົ້າຈັບຈ່າຍໃຊ້ຂາຍຄ້າໃຫ້ຮັ່ງມີເດີ. ຍາມເຈົ້າຄ້າວັນນັ້ນຄ້າວັນນີ້ ໃຫ້ມີລາບລວຍຫຼາຍ ໃຫ້ໄດ້ເງິນພໍກອງ ໃຫ້ໄດ້ທອງພໍພາຍ ຄຳກໍໃຫ້ໄດ້ຫຼາຍໆ ງ່າຍດາຍບັດຂາຍຊື້ ໃຫ້ມີຄົນນັບຖືໜ້າ ຍາມເຈົ້າເວົ້າເຈົ້າຈາ ໃຜໆກໍໃຫ້ເຊື່ອ ຢ່າໄດ້ມີຄົນເບື່ອ. ຍາມເຈົ້າປາກກ່າວຕ້ານ ຫວ່ານຈ້ອຍໃສ່ໃຜ ຊື້ຈ່າຍຂາຍໝານ ຢ່າມີການລົງທຶນ ໝູ່ຄົນໃຫ້ຮຸມຊື້ເດີ. ມີອາຍຸວັນໂນ ສຸຂັງພະລັງເດີ ບ່າວຫຼ້າ. ສາທຸ ເອົາ ມີແຕ່ວ່າໃຫ້ທາງສິລະວັດໄປລວມຕົວກັນຢູ່ໃນບ້ານເຮົາ ເຮົາກໍຊິໄດ້ມອບເງິນເນາະ ໃຫ້ທາງອັນວັດຕໍ່ເດີ. ໄປ ໂອເຄພີ່ນ້ອງເອີຍ. ເອົາ ເອົາ ພີ່ນ້ອງເອີຍ ກ່ອນຊິໄດ້ມອບເງິນກະທາງອັນຍາພໍ່ເພິ່ນໄດ້ທຳພິທີ ອັນນ່າ ສວດນ້ຳມົນໃຫ້ທາງອັນລູກເຮືອ ພີ່ນ້ອງ ກຳລັງຊິອອກໄປແຂ່ງຂັນເນາະ ໃນມື້ນີ້ລະພີ່ນ້ອງເນາະ ຢູ່ທີ່ບ້ານບຶງຊ້າງເນາະ ເມືອງຊົນນະບູລີ ແຂວງສະຫວັນນະເຂດ. ທາງຍາພໍ່ເພິ່ນກໍໄດ້ທຳພິທີໃຫ້ທາງລູກເຮືອທີ່ວ່າໃນບ້ານນີ້ແຫຼະພີ່ນ້ອງ. ພໍເພິ່ນທຳພິທີເສັດແລ້ວ ທາງວັດລາກໍຊິໄດ້ມອບເງິນເນາະ ສົມທົບເຂົ້າໄປ ອັນ ຄ່າສ້າງແຕ້ມລາຍສິມພີ່ນ້ອງເອີຍ ພຸດທະສິມມາ. ໄຊຍະ ໄຊຍະ ສິດທິສະຫະ ເລວ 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 ໄວ ໄວ ໄວ. ເອີ ນ້ຳມົນບໍ່ນະ ຫາຂວດ ໂອເຄພີ່ນ້ອງເອີຍເນາະ ກໍຊິໄດ້ເຖິງເວລາມອບເງິນມອບຄຳແລ້ວພີ່ນ້ອງເນາະ ໃນຈຳນວນເງິນ 10 ລ້ານເນາະ ຫຼືວ່າ 500 ດອນລາພີ່ນ້ອງເອີຍ ເປັນເງິນບາດກໍປະມານ 15,000 ບາດເນາະ ຈາກອັນແມ່ພົມໄມໂກຈາກທາງ USA ເນາະ ກໍໄດ້ສົມທົບສ້າງ ວັດວາອາຮາມນີ້ແຫຼະ ພຸດທະສີມມາ ທາງບ້ານດົງຫວາຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະພີ່ນ້ອງເນາະ ແລະກະຊິໄດ້ມອບໃຫ້ທາງເຖົ້າແກ່ນາຍໂຮມນີ້ແຫຼະ ທາງໃນບ້ານນີ້ເນາະ ເອົາຂັນມາ ແລ້ວກະໃຫ້ນັບເບິ່ງກ່ອນເດີ 10 ລ້ານ ນັບເບິ່ງກ່ອນ ເອົາແລ້ວ ນັບກ່ອນ ນັບກ່ອນ ສາມ ສີ່ ຫ້າ ຫົກ ທຳພິທີ ແປດ ເກົ້າ 10 ຄົບແລ້ວເນາະ ຄົບເນາະ ອັນນີ້ກະເປັນງວດ ຄືວ່າສິມເຮົານີ້ເສັດສິ້ນເບິດເລີຍເນາະ ແມ່ນ ໂດຍ ຖືວ່າແລ້ວ ບັດຖືວ່າສຳເລັດແລ້ວເນາະ ສຳເລັດ ຖືວ່າສຳເລັດແລ້ວ ອັນນີ້ ຖືວ່າແຕ້ມຮູບ ແຕ້ມຮູບ ແລ້ວກໍຝາເພດານ ຝາເພດານ ຝາເພດານ ທັງແຕ້ມຮູບເນາະ ຖືວ່າ ໄດ້ຮັບແລ້ວເນາະ ແລ້ວເນາະ ຖືວ່າໄດ້ ສຳເລັດແລ້ວເນາະ ແມ່ນ ເງິນຄ່າສ້າງ ແມ່ນ ເງິນຄ່າສ້າງ ເງິນຄ່າສ້າງຫັ້ນແຫຼະ ຈັ່ງວ່າ ເງິນຄ່າສ້າງຫັ້ນແຫຼະ ແມ່ນຫຍັງກໍແມ່ນ ຂອງເພິ່ນເອົາມາໃຫ້ແຕ່ ແມ່ນ ໂດຍ ເພິ່ນມອບແລ້ວ ເງິນ ເຖົ້າແກ່ນາຍໂຮມນາຍບ້ານ ພ້ອມໜ້າພ້ອມຕາໝົດ 10 ຮ້ອຍໜໍ່ໃຫຍ່ ໝົດບ້ານດົງຫວາຍເຮົານີ້ແຫຼະເນາະ ໄດ້ຮັບແລ້ວ ແມ່ນ ແລ້ວ ຄືຈຳນວນເງິນຢູ່ 15,000 ບາດເນາະ ເປັນເງິນບາດ ຮອດວ່າແລ້ວ ເງິນ ໄດ້ຮັບເປັນທີ່ຮຽບຮ້ອຍແລ້ວເນາະ ຈາກແມ່ຄົງ ແຕ້ມໃຫ້ແລ້ວ ຖືວ່າໄດ້ແຕ້ມແລ້ວ ຖືວ່າຂຽນຊື່ຂຽນສັງສັກແນ່ເນາະ ໂດຍ ຖືວ່າໄດ້ສຳເລັດ ຖືວ່າໄດ້ຮັບເປັນທີ່ຮຽບຮ້ອຍແລ້ວ ເງິນຈາກແມ່ຄົງແມ່ໂພເນາະ ຖືວ່າໄດ້ຮັບແລ້ວເນາະ ເຖິງ ຈັກລ້ານ ເປັນເງິນຢູ່ 10 ລ້ານກີບ ຖ້າເປັນເງິນບາດກໍ 15,000 ບາດ 15,000 ບາດເນາະ ອັນນີ້ເປັນໄລ່ເປັນເງິນກີບ ເນາະ ເປັນເງິນກີບ ແຕກມາເປັນເງິນກີບ ອັນມອບໃຫ້ທາງສິລະວັດເພິ່ນ ໃຫ້ພອນເພິ່ນກ່ອນ ແລ້ວກໍຖວາຍໃຫ້ທາງອັນຍາພໍ່ບັດນີ້ ກ່ອນ ຈັ່ງຖວາຍໃຫ້ອັນຍາ ເຈົ້າເຂົາພໍ່ແວ່ນ ແມ່ໂຄເອີຍ ໄດ້ຮັບແລ້ວເດີ ໄດ້ຮັບແລ້ວ ຮັບພອນເດີມື້ນີ້ເດີ ຮັບພອນ ເອົາ ທັງແມ່ຂອງໄມໂກ້ເນາະ ເພິ່ນນັ້ນເນົາຢູ່ຝັ່ງສະຫະລັດອາເມລິກາ ເພິ່ນມີສັດທາມາແຖມສົ່ງພອນແຖມທ້າຍເດີ ເພິ່ນມາແຖມພອນໃຫ້ ຖວາຍພອນນຳສົງ ຂໍໃຫ້ແມ່ໃຫຍ່ນັ້ນໝັ້ນຄົງເດີ ຂໍໃຫ້ຫາຍໂສກຮ້ອນ ນອນຫຼິ້ນແກວ່ງຂາເດີ ໄດ້ມາໂມທະນາໃຫ້ ທຳບຸນບໍລິຈາກເດີ ຂໍອຳນາດສ່ວນນີ້ຈົ່ງນຳຍູ້ແມ່ໃຫຍ່ເຮົາ ໃຫ້ຢູ່ນຳລູກເຕົ້າເຖົ້າຊົ່ວອະວະສານ ກາຍສັງຂານໃຫ້ຍືນຍາວດັ່ງຜູ້ສາວ 19 ເດີແມ່ໃຫຍ່ເອີຍ ຜິວພັນຂອງເຈົ້າຢ່າໄດ້ເສົ້າ ພັນຄອນຢ່າໄດ້ຫຼອນ ຫົວເຂົ່າຄອນປວດເສັ້ນເອັນອ້າງຢ່າໄດ້ມີເດີ ຂໍໃຫ້ເກສີເກົ່າເຖົ້າຊົ່ວປາຍ ຂໍໃຫ້ກາຍຍາເຈົ້າໜັງຢ່າຍານຢ່າໄດ້ຢ່ອນເດີ ຢ່າໄດ້ເຍາະຢ່າໄດ້ຢ່ອນ ຊ້ອນເທົ້າເຂົ້າຄອນ ສະໜຸກນອນໃນຫ້ອງໄກວລານໂຍນອູ່ເດີ ແມ່ໃຫຍ່ເອີຍເນາະ ມີອາຍຸ ສາທຸ ວັນໂນສຸຂັງພະລັງເດີ ໝັ້ນຍືນ ໝັ້ນຍືນເດີ ສາທຸ ເນາະ ສະບາຍດີ ສາທຸ ສາທຸເນາະ ເອົ້າ ກະຖວາຍໃຫ້ທາງອັນຍາພໍ່ເພິ່ນເນາະ ຍາພໍ່ບັດນີ້ ຍາພໍ່ຕໍ່ອີກ ບັດນີ້ກະທາງຍາພໍ່ນີ້ຊິໄດ້ຮັບເງິນແລ້ວເດີ ຈາກແມ່ໃຫຍ່ພົມໄມໂກ້ທາງສະຫະລັດອາເມລິກາເນາະ ຖືວ່າເປັນເງິນ 10 ລ້ານກີບ ນະ ທາງຍາພໍ່ກະຊິບໍ່ມີຫຍັງລະ ຕອບບຸນແທນຄຸນ ມີແຕ່ຄວາມຍະຖາໃຫ້ນີ້ແຫຼະ ອວຍໄຊໃຫ້ພອນທັງຍະຖາເດີ ຍາແມ່ເອີຍ ສາທຸ ຍະຖາວາລິວະຫາປູລາປະລິປູເຣນຕິສັງຄະລັງ ເອວະເມວະອິໂຕຕິນັງ ເປຕານັງອຸປະກຳປະຕິ ອິດສິຕັງປັດສິຕັງ ກຸມຫັງ ຂິບພະເມວະ ສະມິນສັນຕຸ ສັບເພປູເຣນຕຸສັງຄະປາ ຈັນໂທປະລະໂທ ຍະຖາມະນີໂສຕິລະໂສ ຍະຖາ ສັບພີຕິໂຍວິວັດສັນຕຸ ສັບພະໂລໂຄວິນັສສັນຕຸ ມາເຕ ພະວັດວັນຕະລາຍໂຍ ສຸຂີທີຄາຍຸໂຄ ພະວະ ພະລະສິລິສະນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ ຂໍໃຫ້ແມ່ມີສຸຂັງພະລັງເດີ ມີແຮງເນາະ ເອົາເນາະ ອັນນ່າ ຍາແມ່ເພິ່ນກະຍັງມີເງິນປັດໄຈຖວາຍໃຫ້ທາງອັນຍາພໍ່ອີກເດີ ຢູ່ 500 ບາດ ແລ້ວກະທາງອັນສິລະວັດອີກ 500 ບາດເດີ. ດຽວຊິໃຫ້ເລີຍຕອນນີ້ເດີ. ແລ້ວຊິມອບໃຫ້ເລີຍ. ເຢັນເປັນສຸກ ຢູ່ດີມີແຮງ. ຄືທາງອັນ ໃຫ້ທາງສິລະວັດກະໄປຊື້ນ້ຳຊື້ໃນສູ່ກັນກິນຫັ້ນແຫຼະເນາະ ແລ້ວກະທາງອັນ ເບິ່ງ ເງິນຈາພໍ່ກະເບິ່ງ ແມ່ນັບເບິ່ງກ່ອນຈັ່ງເວົ້າ. ດຽວເດີ ແປັບໜຶ່ງ ຊິໄດ້ປະເຄນໃຫ້ນາງຍາພໍ່ອີກ ອັນນີ້ກະອັນເປັນ ເຄນໃຫ້ຍາພໍ່ເດີ ໂຕນີ້ເດີ. ເດີ ປະເຄນ ໂດຍ ອັນນີ້ເຄນໃຫ້ຍາພໍ່ເພິ່ນເດີ. ເຄນ ເຄນ ເອົາ. ເວົ້າເປັນເງິນຫຼາຍປານໃດ? 350,000 350,000 ເນາະ. ໃຊ້ຈ່າຍນີ້ແຫຼະ. ອັນນີ້ກໍຖືວ່າໄດ້ຮັບຈາກຍາແມ່ພົມໄມໂຄຢູ່ທາງ ອາເມລິກາ. ສະຫະລັດອາເມລິກາ. ໄດ້ຝາກມາໃຫ້ຍາພໍ່ໃຊ້ຈ່າຍ ຖືວ່າ 350,000 ສາທຸ ຂໍໃຫ້ຍາແມ່ຈົ່ງມີຄວາມສຸກເດີ ຈາຕຸພະພອນໄຊທັງສີ່ ຂໍໃຫ້ຍາແມ່ຢູ່ສຸກສະບາຍດີ ໝັ້ນຍືນຖາວອນໃນພຸດທະສາສະໜາຂອງພະພຸດ ພະທຳ ພະສົງ ຈົ່ງມາປົກປັກປົກປຸ້ມຄຸ້ມຄອງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຍາແມ່ເອີຍ. ເອົາ ສາທຸ ສາທຸ ອະນຸໂມທາມິ. ເອົາ ແລ້ວກະອັນນີ້ກະຊິໄດ້ມອບໃຫ້ທາງສິລະວັດເນາະ ອັນນີ້ກະ ເອົາ ອັນນີ້ຕື່ມໄປອີກທາງເຮືອ ເດີ ເດີ ນີ້ ທາງສິລະວັດເດີ ແຕ່ລະຄົນ. ເອົາ ຊື້ນ້ຳຊື້ໃນສູ່ກັນກິນອັນນີ້ແຫຼະເນາະ ທາງເຖົ້າແກ່ໃນໂຮມນັ້ນແຫຼະກໍໄດ້ເນາະ. ເອົາ. ຂອບອົກຂອບໃຈນຳເພິ່ນແດ່ ເນາະ ສະໜັບສະໜູນເນາະ ຫຼືວ່າມາ ໄປເດີແມ່ໃຫຍ່ເອີຍ ແມ່ໃຫຍ່ຢ່າໄດ້ທຸກຍາກຮ້ອນ ຍາມນອນໜັບ ເພີດເພີນໃນທຳ ເພື່ອການໃຊ້ຈ່າຍເນາະ. ເຮົາຢ່າມີໄຂ້ ຢ່າມີໄອໄຂ້ປ່ວຍ ຢ່າມີເຄາະ ຢ່າມີຊວຍ ຝູງໂລຄາພະຍາດຮ້າຍ ໃກ້ຂ້າງຫ່າງເຫີນ ໃຫ້ແມ່ໃຫຍ່ນັ້ນເພີດເພີນສຸກລ້ຳຢູ່ໃນທຳ ພະເຈົ້າກ່າວ ມີອາຍຸຍືນຍາວ ເປັນໂພໄຊໃຫຍ່ກວ້າງ ຄວາມເກົ່າຮົ່ມເງົາເຈົ້າເດີ. ຕື່ນມື້ເຊົ້າໃຫ້ມີແຕ່ຄວາມສຸກ ທຸກຢ່າມາວຽນເຖິງ ໂລກໄພຢ່າມາໃກ້ ຄວາມເຈັບໄຂ້ໄອຂະຍືໃຫ້ໜີຫ່າງ ໃຫ້ສຸຂາສືບສ້າງ ໂພຍຮ້າຍຢ່າລ່ວງເຖິງແມ່ໃຫຍ່ເດີເນາະ. ໃຫ້ຢູ່ເຢັນເປັນສຸກ ຢູ່ດີມີແຮງເຂັ້ມແຂງເດີ. ສາທຸ ສາທຸ. ເອົາ ພີ່ນ້ອງເອີຍເນາະ ຈົບ ກະຂອບບຸນຂອບຄຸນເນາະ ທາງອັນແມ່ພົມເນາະ ຢູ່ທາງອັນອາເມລິກາ ພີ່ນ້ອງເອີຍ ທີ່ວ່າຊ່ວຍເນາະ ສ້າງ ຫຼືວ່າສົມທົບສ້າງພຸດທະສິມມາເນາະ ກະຈົນແລ້ວເນາະ ແລ້ວກະ ໂດຍ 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 ສາສະໜາເຮົາ ດີອົກດີໃຈຫຼາຍ ໂດຍ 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 ຄົ້ນຄວ້າເປັນຜູ້ອັນນັ້ນ ໂດຍ ຄົ້ນຄວ້າມາໃສ່ບ້ານໃສ່ເມືອງເຮົາ ໂດຍ ຂອບອົກຂອບໃຈ ໂດຍ ໂດຍ ເປັນໃຫ້ເຈົ້າເປັນສິລິມຸງຄຸນຂອງເຈົ້າແລ້ວ ສາທຸ ສາທຸ ໄດ້ມີບຸນອັນໜຶ່ງທີ່ໄດ້ມາສ້າງໃນວັດວາສາສະໜາ ສາທຸ ມີຈິດໃຈຄົ້ນຄວ້າມາຈັ່ງຊີ້ກໍດີແຫຼະ ຂໍໃຫ້ບຸນຈົ່ງມີ ໂດຍ ໂດຍ ມາສູ່ ທຸກຄ່ຳເຊົ້າວັນຄືນ ສາທຸ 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 ສາທຸເນາະ ໄດ້ຮັບພອນເນາະ ສາທຸ ສາທຸ. ເອົາ ໂອເຄເນາະ ກະມີຫຍັງອັນຕໍ່ໄປເນາະ ຄືວ່າໂຄງການຊິສ້າງອັນສິມເຮົານີ້ກໍຍັງມີຢູ່ບໍ່? ປະຕູໂຂງບໍ່? ຍັງມີແຕ່ປະຕູໂຂງນີ້ແລ້ວ. ໂອ້ ປະຕູໂຂງເນາະ ປະຕູໂຂງພະພີ້ກັນວ່າ ໄດ້ແລ້ວ ຊິເປັນຫຍັງ ຊື້ເຂົ້າວັດເຂົ້າວາ ເນາະ. ສີທາພະຫັ້ນແຫຼະ ກໍຍັງບໍ່ໄດ້ຢູ່ ສີ. ອ້າວ ກະນັ້ນແຫຼະ ຍາແມ່ຍັງມີສ່ວນປະກອບນຳພະພຸດທະຮູບກໍມີຢູ່ບ່ອນໄວ້ ຫໍພະເພິ່ນກໍຍັງວ່າງຢູ່ ຍັງບໍ່ທັນມີພະຈັກອົງໃນຫັ້ນ. ໂດຍ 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 ເອົາ ຊິໃສ່ໄວ້ ໂດຍ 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 ຢ້ານວ່າເນາະ ຢາກໄວ້ໃນພຸດ ສ້າງໄວ້ໃນພຸດທະສາສະໜາກະ ໂດຍ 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 ໂດຍ. ເອົາ ພີ່ນ້ອງເອີຍ ຄລິບນີ້ກະຖືວ່າຈົບເປັນທີ່ຮຽບຮ້ອຍເນາະ ໄດ້ມອບເງິນມອບຄຳອີ່ຫຍັງເສັດສົມບູນແລ້ວເນາະ ກະນີ້ແຫຼະ ທາງວາລະກະຂອບບຸນຂອບຄຸນທາງແມ່ຕູ້ ຫຼືວ່າທາງອັນແມ່ພົມໄມໂກເນາະ ທີ່ວ່າໄດ້ຊ່ວຍສ້າງວັດເນາະ ສັດທາສ້າງສິມ ຫຼືວ່າຊ່ວຍສົມທົບກະເສັດເປັນທີ່ຮຽບຮ້ອຍເນາະ ກໍຂໍໃຫ້ທາງແມ່ຕູ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ຫາຍເຈັບຫາຍໄຂ້ຫາຍພະຍາດໂລຄາເດີແມ່ເດີ. ເອົາ ໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເດີ. ເອົາ ທາງວາລະກະນີ້ແຫຼະ ຂອບບຸນຂອບຄຸນເນາະ ອັນຜູ້ໃຫຍ່ທຸກໆທ່ານນັ້ນແຫຼະເນາະ ພີ່ນ້ອງ ກໍຊິໄດ້ຈົບຄລິບເນາະ ແຕ່ພຽງເທົ່ານີ້ກໍບໍ່ມີຫຍັງຫຼາຍ ເຮົາກໍຊິໄດ້ອອກເດີນທາງ ອັນໄປຊ່ວຍເຫຼືອສັງຄົມຕໍ່ໄປເນາະ ພີ່ນ້ອງເນາະ ກໍໄດ້ ຊິໄດ້ໃຫ້ທຸກຄົນໄປຕິດຕາມ ແລະ ຮັບຊົມພຸ້ນແຫຼະ ໄປເຮັດ ຊ່ວຍເຫຼືອສັງຄົມຕໍ່ໄປພີ່ນ້ອງ ກໍຄືທາງອັນຄອບຄົວນ້ອງລິນດາ ກັນຍາ ຜູ້ເປັນລູກກຳພ້າເນາະພີ່ນ້ອງເນາະ ແລ້ວກະຄອບຄົວນ້ອງໄກ່ທອງອີກຄອບຄົວໜຶ່ງ ແລ້ວກະຄອບຄົວນ້ອງແນນນາອີກຄອບຄົວໜຶ່ງເນາະພີ່ນ້ອງເນາະ ທີ່ວ່າກຳລັງດຳເນີນການສ້າງເນາະ. ໃຫ້ທຸກຄົນໄປຕິດຕາມ ແລະ ຮັບຊົມນຳກັນຕໍ່ໄປພີ່ນ້ອງເອີຍ. ຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ພໍ້ກັນໃໝ່ອີກຄລິບໜ້າ. ເອົາ ຂໍກ່າວຄຳວ່າສະບາຍດີເດີ ສະບາຍດີ. ເອົາ ສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນ. ຂໍຕົວໄປກ່ອນ ບາຍບາຍພີ່ນ້ອງເອີຍ.